ະບາຍດີ. ຊື່ນ້ອງຫຍັງເກາະ? ຊື່ນ້ອງແລດ. ນ້ອງແລດເນາະ. ອາຍຸເທົ່າໃດແຫຼະ? ອາຍຸ 15 ປີ. 15 ປີ. ຂໍນັ່ງຫຼິ້ນນຳເຈົ້າຢູ່ເຮືອນຢູ່ຊານໜ່ອຍເດີ. ໂດຍ. ໂອ້ຍ ໄປໆ ນີ້ຄັບ ລາວມາປູສາດໃຫ້ນັ່ງ. ສະບາຍດີຄົນງາມ. ສະບາຍດີ. ໄປໃສເນາະອັນນີ້ນະ? ສີເຂົ້າ. ສີເຂົ້າ ສີເຂົ້າລະເອົາເຮົາມານຳເດ້. ເຈົ້າຊິໄປສີເຂົ້ານີ້ຄືຈັ່ງໃດ? ສອງຄົນເຈົ້ານີ້ບໍ? ຮະ? ຂ້ອຍສີເຂົ້າບໍ່ເປັນ. ຜູ້ໃດສີເປັນ? ໂອ້ ທີ່ເຈົ້າມາຂຶ້ນມານັ່ງຢູ່ເທິງໆນຳນີ້ ຄືເຈົ້າຖ້າໃຫ້ນ້ອງໄປສີເຂົ້າໃຫ້? ແມ່ນ. ບໍ ເປັນໂຮງສີເຈົ້າບໍ? ໂດຍ. ໂອ້ ອັນທີ່ມານັ່ງເຝົ້າຢູ່ນີ້ນີ້ ລາວອຸກລາວອັ່ງນີ້ ບໍ່ແມ່ນທາງໃດ ລາວຊິບໍ່ມີເຂົ້າກິນເດ້ນີ້ ບໍ່ມີໂດຍກິນແມ່ນບໍ? ແມ່ນບໍ? ແຕ່ບໍ່ມີຫ້ຳ. ໂອ້ ແຕ່ບໍ່ມີຫ້ຳ ບໍ່ມີຫ້ຳ. ໂອ້ຍ ເອົາຈົບເຈືອໄດ໋ ເຈົ້າເວົ້າໃຫ້ຂ້ອຍເຂົ້າໃຈແດ່ໄດ໋ ບໍ່ມີຫ້ຳ ບໍ່ມີຫຍັງ. ຮະ? ບໍ່ມີ ໂອ້ຍ ມີຫ້ຳ ບໍ່ມີຫ້ຳ. ເປັນພາສາເມືອງເລີຍເດ້. ເອົາຫ້ຳ ຫ້ຳຈະເອົາໄປເຮັດຫຍັງ? ເອົາໄປເກືອໝູບໍ? 30 ລ້ານ. 30 ລ້ານ. ສ່ວນເອື້ອຍ 30 ລ້ານ. 30 ລ້ານ. ສ່ວນນ້ອງ 30 ລ້ານ. ຖ້າເອົາທັງສອງກໍຄື 60 ລ້ານ. 60 ລ້ານ. ໂອ້ຍ ແມ່ເພິ່ນວ່າ ຖ້າມັກລູກສາວເພິ່ນສອງຄົນ ຄ່າດອງ 60 ລ້ານ ເອົາຜູ້ໜຶ່ງກໍຄື 30 ລ້ານເນາະ. ຕອນນີ້ຂ້ອຍຖາມແລ້ວເດີ ຄ່າດອງເຈົ້າ ອີ່ແມ່ເຈົ້າວ່າ ຖ້າມັກເຈົ້ານີ້ ຄ່າດອງ 30 ລ້ານ ເອົາໄດ້ບໍ່? ເອົາໄດ້. ເອົາໄດ້ເນາະ ແລ້ວແຕ່ອີ່ແມ່ເວົ້າເນາະ. ມື້ນັ້ນເຈົ້າວ່າຈັກລ້ານ? ມື້ນັ້ນ 15 ລ້ານ. 15. ຈິງໆ ແທ້ຂ້ອຍຖາມອີ່ແມ່ເຈົ້າວ່າ 30 ລ້ານ ເອົາໄດ້ ເອື້ອຍ 30 ນ້ອງ 30 ລວມທັງໝົດ 60 ລ້ານ. ຫຍັງເກາະ? ໂອ້ ຂຶ້ນເຮືອນບໍ? ໂອ້ ໂດຍໆ ຂໍຂຶ້ນເຮືອນແດ່ເດີຜູ້ສາວເດີ. ມາເປີດປະຕູໃຫ້ແລ້ວທຸກຄົນ ສະແດງວ່າລາວແຕ່ງໂຕແລ້ວແຫຼະເນາະ. ໂອເຄຄັບ ສະບາຍດີອີກເທື່ອໜຶ່ງນະນ້ອງ. ສະບາຍດີ. ຊື່ນ້ອງຫຍັງເກາະ? ຊື່ນ້ອງແລດ. ນ້ອງແລດເນາະ. ອາຍຸເທົ່າໃດແຫຼະ? ອາຍຸ 15 ປີ. 15 ປີ. ຂໍນັ່ງຫຼິ້ນນຳເຈົ້າຢູ່ເຮືອນຢູ່ຊານໜ່ອຍເດີ. ໂດຍ. ໂອ້ຍ ໄປໆ ຄັບ ແຕ່ງໂຕງາມໆນະຄັບ. ລາວໃສ່ສິ້ນຊົນເຜົ່າບໍ? ສິ້ນທີ່ເຈົ້າໃສ່ເຂົາເອີ້ນສິ້ນຫຍັງ ເຈົ້າຈັກຢູ່ບໍ? ສິ້ນຈົກບໍ? ໂອ້ ສິ້ນຈົກວ່າຊັ້ນ. ອັນນັ້ນໃຜນະ? ນັ້ນນະ ເອື້ອຍເຈົ້າບໍ? ໂອ້ ເອື້ອຍລາວ. ນີ້ຄັບ ລາວມາປູສາດໃຫ້ນັ່ງ. ສິ້ນຈົກວ່າຊັ້ນ. ຮະ? ສິ້ນພຽງເກາະ? ສິ້ນ ໂອ້ ຈັກສິ້ນຫຍັງບໍ່ຈັກເດີ. ເຈົ້າໜຶ້ງເຂົ້າເປົ່າໄຟແລ້ວບໍ? ໜຶ້ງເຂົ້າແລ້ວບໍ? ແມ່ແລ້ວ. ໂອ້ ແມ່ໜຶ້ງແລ້ວແລ້ວ. ນີ້ຄັບ ເຮືອນນ້ອງກໍພໍໄດ້ນັ່ງຫຼິ້ນນັ່ງຫົວຢູ່ເດີທຸກຄົນເດ້. ນັ່ງຢູ່ທາງນອກນີ້ ລົມມັນຈັ່ງເຢັນເນາະ. ປູແລ້ວລະຄັບ ປູແລ້ວແຫຼະ. ເບິ່ງເພິ່ນຈັດແຈງຈົບເຈືອເດ້. ນັ່ງຖ້າອີກຕ່າງຫາກ. ໂອ້ ໂອເຄ ດຽວນັ່ງຫຼິ້ນນຳນ້ອງທຸກຄົນເດ້. ດຽວຊິຖາມ. ປ້າ ງາມແທ້ເນາະ. ສາວແຊັກໄປໃສນ້ອງ? ໄປຫາໜໍ່ໄມ້. ຫາໜໍ່ໄມ້. ໂດຍ. ຍັງບໍ່ທັນໄດ້ມາບໍ? ນ້ອງໜຶ້ງເຂົ້າແລງແລ້ວບໍ? ແລ້ວ. ແລ້ວແລ້ວ. ມາໄວແທ້ເນາະ. ແມ່ນ. ແມ່ນຜູ້ໃດໜຶ້ງເຂົ້າ ເຈົ້າບໍ່ ຫຼືວ່າອີ່ແມ່? ອີ່ແມ່. ອີ່ແມ່. ອີ່ພໍ່ໄປໃສມື້ນີ້ ຄືບໍ່ເຫັນຢູ່ເຮືອນ? ອີ່ພໍ່ນອນ. ນອນແລ້ວ. ປ້າ ນອນເວັນເນາະ. ມາມື້ນີ້ມາຢ້ຽມມາຢາມເຖິງເຮືອນເຖິງຊານທຸກຄົນເລີຍ ເພາະວ່າມີ FC ໃຫ້ບ່າວຄຳຕາໄປຢ້ຽມໄປຢາມສາວແລດຄົນງາມໃນໝູ່ບ້ານພູນມັ່ງມີພີ່ນ້ອງ. ມາມື້ນີ້ນ້ອງກໍແຕ່ງໂຕງາມໆ. ອັນນີ້ເປັນເອກະລັກຊຸດຊົນເຜົ່າມັງກອງເນາະ. ສິ້ນຫຍັງນີ້ນະ? ຮະ? ສິ້ນມຸກບໍ່ ຫຼືວ່າສິ້ນຈົກ? ເສັ້ນມຸກ. ເສັ້ນມຸກ ເສັ້ນມຸກເດີທຸກຄົນເລີຍ ກໍຄືສິ້ນຂອງຊົນເຜົ່າມັງກອງບ້ານເຮົາ. ເວລາສາວໆນີ້ເປັນສາວໂສດ ກໍຄືເຂົາເຈົ້າກໍຕ້ອງຕ່ຳສິ້ນພີ່ນ້ອງ ຫຼືວ່າຕ່ຳຫູກໃນໝູ່ບ້ານເຮົາ ກໍຄືສິ້ນແບບນີ້ລະທຸກຄົນ ເຫັນບໍ່? ງາມຫຼາຍເດີທຸກຄົນ ເຫັນບໍ່? ມັນຈະເປັນສີຫຼາຍໆເລີຍພີ່ນ້ອງເອີຍ. ສ່ວນຫຼາຍກະສິ້ນແບບນີ້ກໍສິ້ນຈົກເນາະ ມັກເຂົາເຈົ້ານຸ່ງ. ສ່ວນຫຼາຍນີ້ນ້ອງ ເວລາຕ່ຳນີ້ນ້ອງຂາຍບໍ່ ຫຼືວ່າຈັ່ງໃດ? ບໍ່ໄດ້ຂາຍ. ບໍ່ໄດ້ຂາຍ ນຸ່ງເອງບໍ່? ໂດຍ. ອໍ ຢູ່ເຮືອນເຈົ້າມີຈັກຄົນເນາະ? ຢູ່ເຮືອນຂ້ອຍ ຮະ? ເຈັດຄົນ. ເຈັດຄົນ. ຜູ້ສາວຈັກຄົນຢູ່ເຮືອນເຈົ້າ? ສອງ. ສອງຄົນ. ແລ້ວກໍຜູ້ຊາຍເດ້? ຜູ້ຊາຍສາມຄົນ. ຊາຍສາມຄົນ. ໂດຍ. ພໍດີຫ້າຄົນ. ເອົ້າ ຜູ້ໃດອີກ ຍັງສອງຄົນ? ເອື້ອຍ. ເອື້ອຍ ເອື້ອຍໃພ້ບໍ່? ອໍ ອັນນີ້ກໍຄືບ້ານສາວແລດເດີທຸກຄົນ ເພາະວ່າເຮືອນຄົວຂອງນ້ອງກໍຄືເຂົາເຈົ້າມຸງໂດຍຫຍ້າຄາເດ້. ເ ປັນເຮືອນແບບໂບລານ ກໍຄືເຮືອນແບບດັ້ງເດີມທຸກຄົນເລີຍ. ມາຕອນນັ້ນກໍຄືນ້ອງເວົ້າວ່າຢາກໄດ້ສັງກະສີເນາະ ບໍ່ມີເງິນ ຢາກຊື້ສັງກະສີຊິມາມຸງຫຼັງຄາເຮືອນຄົວທຸກຄົນເລີຍ. ມາມື້ນີ້ກະຢູ່ເຮືອນຢູ່ຊານ ບໍ່ໄດ້ພໍ້ເອື້ອຍເພິ່ນ ໄດ້ພໍ້ແຕ່ສາວແລດເດີທຸກຄົນ. ງາມແບບທຳມະຊາດ ສາວລາວເຂດນີ້ໜ້າຮັກຫຼາຍເລີຍ. ຍິ້ມໆ. ອ້າຍມາມື້ນີ້ອາບນ້ຳຫຼືບໍ່? ຍັງ. ຍັງ. ປ້າ ຂະໜາດຍັງບໍ່ທັນອາບນ້ຳເລີຍທຸກຄົນເລີຍ. ງາມ ງາມຫຼາຍເລີຍທຸກຄົນເລີຍ. ເວລານ້ອງໄປອາບນ້ຳນີ້ ໄປອາບນ້ຳຢູ່ໃສນ້ອງ? ອາບນ້ຳຫ້ວຍ. ນ້ຳຫ້ວຍ. ມີ ຊື່ວ່າຈັ່ງໃດຫ້ວຍນະ? ຫ້ວຍຫຍັງ? ເດາະສະປິງ. ເດາະສະປິງ. ມີປິງຫຼາຍບໍ່? ມີ. ມີຢູ່ເນາະ. ອໍ ຫ້ວຍທີ່ເຈົ້າພາບອມຕາໄປອາບມື້ນັ້ນບໍ່? ໂດຍ. ຜູ້ສາວຫຼາຍເນາະ ໝູ່ບ້ານເຈົ້າເນາະ. ເວລາຍາມແລງໆນີ້ ເຂົາເຈົ້າດຳລົງຊີວິດກໍຄືໄປອາບນ້ຳຫ້ວຍເດີທຸກຄົນ. ເປັນໝູ່ບ້ານທີ່ບໍ່ມີນ້ຳປະປາເນາະ ໝູ່ບ້ານນ້ອງເນາະ. ອໍ ຈັກໂມງນ້ອງຈຶ່ງໄປອາບນ້ຳ? ບໍ່ຮູ້. ບໍ່ຮູ້. ຕອນນີ້ຈັກໂມງແລ້ວຕອນນີ້ນະ? ບໍ່ມີໂມງ ມີແຕ່ໃຈ. ມີສາວສວຍ ມາ ມາ ມານີ້ກ່ອນເຈົ້າ. ອັນໂຕະນີ້ເຫຼີ. ສະບາຍດີຄົນງາມ. ສະບາຍດີ. ໄປໃສເນາະອັນນີ້ນະ? ສີເຂົ້າ. ສີເຂົ້າ. ສີເຂົ້າລະເອົາຫຳມານຳເດ້. ກໍຄືເຈົ້ານອນນຳກັນກັບສາວເຊັກເນາະ? ແມ່ນ. ອໍ ພີ່ນ້ອງເອີຍ ມາຊຸດກ່ອນກໍຄືບອມຕາມາຢ້ຽມມາຢາມສາວເສິກກັບສາວເຊັກ ນ້ອງໆກໍບໍ່ໃຫ້ເມືອ ໃຫ້ນອນບ່ອນຫ້ອງນອນສາວໂສດເລີຍບໍ່ ມື້ນັ້ນບໍ່? ຫຍອກກັນເດີທຸກຄົນເດີ ຫຍອກກັນເດີພີ່ນ້ອງ. ເວລາມາຢ້ຽມມາຢາມສາວລາວເຂດຊົນນະບົດນີ້ຕ້ອງຫຍອກກັນແບບນີ້ພີ່ນ້ອງ. ປົກກະຕິກໍນອນບໍ່ໄດ້ເນາະ ບ້ານເຮົາທຸກຄົນ. ໜາວເນາະມື້ນີ້ເນາະ. ໂອ້ຍ ໜາວເນາະ ມີໂລຍຕັກໜ້າລຽວນີ້. ໜາວບໍ່ສາວແລດ? ໜາວ. ໜາວແຮງ. ອໍ ສ່ວນສາວເສິກເດ້ ໜາວບໍ່? ໜາວ. ໜາວ ໜາວກໍອົດເອົາ ເຂົາບໍ່ຮັກ ເຂົາບໍ່ຮັກກໍຍັງອົດໄດ້. ນີ້ ສຸດຍອດ ພີ່ນ້ອງເອີຍ ຄົມໆ ສາວເສິກບໍ່ແມ່ນທຳມະດາເດີ. ເຈົ້າຊິໄປສີເຂົ້ານີ້ຄືຈັ່ງໃດ? ສອງຄົນເຈົ້ານີ້ບໍ? ຮະ? ຂ້ອຍສີເຂົ້າບໍ່ເປັນ. ຜູ້ໃດສີເປັນ? ໂອ້ ໂອ້ ໃຫ້ທີ່ເຈົ້າມາຂຶ້ນມານັ່ງຢູ່ເທິງໆນຳນີ້ ຄືເຈົ້າຖ້າໃຫ້ນ້ອງໄປສີເຂົ້າໃຫ້? ແມ່ນ. ບໍ ເປັນໂຮງສີເຈົ້າບໍ? ໂດຍ. ໂອ້ ອັນທີ່ມານັ່ງເຝົ້າຢູ່ນີ້ນີ້ ລາວອຸກລາວອັ່ງນີ້ ບໍ່ແມ່ນຈັ່ງໃດ ລາວຊິບໍ່ມີເຂົ້າກິນເດ້ນີ້ ບໍ່ມີໂດຍກິນແມ່ນບໍ່? ແມ່ນບໍ່? ແຕ່ບໍ່ມີຫຳ. ໂອ້ ແຕ່ບໍ່ມີຫຳ ບໍ່ມີຫຳ. ໂອ້ຍ ເອົາຈົບເຈືອໄດ໋ ເຈົ້າເວົ້າໃຫ້ຂ້ອຍເຂົ້າໃຈແດ່ໄດ໋ ບໍ່ມີຫຳ ບໍ່ມີຫຍັງ ຮະ ບໍ່ມີ. ໂອ້ຍ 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 ບໍ່ມີ ບໍ່ມີຫຳ ບໍ່ມີຫຳ. ເປັນພາສາເມືອງເລີຍເດ້ ເອົາຫຳເມືອນຳ ວ່າຊິວ່າໄດ້ເນາະ. ໂອ້ຍ ບໍ່ມີຫຳວ່າຊັ້ນ. ຫຳຈະເອົາໄປເຮັດຫຍັງ? ເອົາໄປເກືອໝູບໍ? ແຕ່ມີໝູມີໄກ່. ໂອ້ ອັນນີ້ນ້ອງອາເຊີ ກະເຊີກະເຊີງນະຄັບ ຫຼືວ່າແປວ່ານ້ອງເຂົ້າສານ. ອັນນີ້ນ້ອງແລດຄັບ. ຊື່ລາວງ່າຍໆ ບໍ່ມີຄຳແປ ຊື່ແລດເລີຍ ງ່າຍໆ. ແຕ່ອັນນີ້ນ້ອງກະເຊີກະເຊີງ ຖ້າແປເປັນພາສາບຣູກໍຄືນ້ອງເຂົ້າສານ ຫຼືວ່ານ້ອງເຂົ້າກິນແມ່ນບໍ່ອີ່ຫຼ້າ? ໂອ້ ເຈົ້າອາຍຸເທົ່າໃດແລ້ວ? ຂ້ອຍຖາມອີກຈັກເທື່ອແດ່. ຫຼາຍແລ້ວອາຍຸ. ບໍ່ເທົ່າໃດ ຄືຍັງງາມຢູ່ ອາຍຸຫຼາຍວ່າຊັ້ນ. 14 15 16 19 ນີ້ວ່າຫຼາຍ ມັນກໍບໍ່ແມ່ນແລ້ວ 19 ວ່າຫຼາຍ ກໍຫຼາຍແລ້ວ. ແຕ່ສ່ວນມາກແຖວນີ້ເພິ່ນວ່າອາຍຸ 19 ນີ້ເພິ່ນວ່າເຖົ້າບໍ? ເປັນຜູ້ສາວເຖົ້າບໍ? ແມ່ນ. ໂອ້ ບ້ານຂ້ອຍ 30 ພຸ້ນເດ້ຈັ່ງເຖົ້າ. ບ້ານເຈົ້ານີ້ບໍ່ທັນເຖົ້າດອກ 19 ນະ. ໂສດເນາະ. ແມ່ນ. ສາວໂສດເດີຄັບເດີ ລາວບໍ່ທັນມີຄູ່ ໃຜຢາກເປັນຄູ່ລາວກໍມາຄຸຍຢູ່ເຮືອນໂລດລາວວ່າ. ອັນນີ້ກໍສາວໂສດຄືກັນເນາະ ແມ່ນບໍ່? ແມ່ນ. ນ້ອງແລດຄັບ ທ່ານັ່ງງາມໆຄັບ. ສິ້ນແຕ່ລະຄົນທີ່ໃສ່ນີ້ກໍຊິມີເອກະລັກຂອງໃຜຂອງມັນຄັບ. ສິ້ນທີ່ນ້ອງໃສ່ນີ້ສີສັນໂຄດຫຼາຍເລີຍ ຈັກເອີ້ນສີຫຍັງ? ສີສິ້ນຫຍັງ? ສິ້ນຫຍັງ? ສິ້ນມຸກ. ສິ້ນມຸກບໍ? ໂອ້ ສິ້ນມຸກດາຫານເນາະ ເອົາມາຝາກບໍ? ນ້ອງວ່າບໍ່ກ່ຽວວ່າຊັ້ນ ໂຕມາເບິ່ງເຮົາໃສ່ຢູ່ນີ້ວ່າຊັ້ນ. ອັນນີ້ສິ້ນຫຍັງຊະ? ສິ້ນບໍ່ຮູ້. ອັນນີ້ຄືສິ້ນບໍ່ຮູ້ເດີທຸກຄົນເດີ. ໃຜໃສ່ກະຈາກຄົນດີກະຊິກາຍເປັນຄົນບໍ່ຮູ້ວ່າຊັ້ນ. ກາຍຄົນຮ້າຍເລີຍ ໃສ່ສິ້ນນີ້ກະໄປສິ້ນບໍ່ຮູ້ແມ່ນບໍ່? ຈາກຄົນດີໆໃສ່ສິ້ນອັນບໍ່ຮູ້ເຂົ້າໄປນີ້ບໍ່ຮູ້ເລີຍແມ່ນບໍ່? ແບບຮ້າຍຢ່າງດຽວເລີຍເນາະ. ໂອ້ ສິ້ນບໍ່ຮູ້ກັບສິ້ນມຸກເດີທຸກຄົນເດີ. ແຕ່ວ່າຄົນໃສ່ນະຊື່ແລດ ແຕ່ໃສ່ສິ້ນມຸກ ເປັນຊື່ທີ່ພໍ່ແມ່ຕັ້ງໃຫ້ເນາະ. ກະມ່ວນຄັບ. ຄຳວ່າແລດກະແປວ່າເລັວຄັບ ແລ່ນເລັວຫັ້ນນະ. ອັນນີ້ກະສິ້ນບໍ່ຮູ້ຄັບ. ນ້ອງກະເຊີກະເຊີງ ແປວ່າເຂົ້າສານເດີທຸກຄົນເດີ. ເຂົ້າໜຶ່ງກິນເນາະ ຫຼືວ່າພາສາບຣູກໍຄືໂດຍ ແມ່ນບໍ່? ແມ່ນ. ໂດຍຄັບ ໂດຍ. ເຈົ້າຊິໄປສີເຂົ້າໃຫ້ເອື້ອຍບໍ່? ເຮົາລົງໄປເບິ່ງນຳໄດ້ບໍ່? ໄດ້. ໄປໆໆ ຊັ້ນ. ໄປເບິ່ງເພິ່ນສີເຂົ້າທຸກຄົນ. ຍິງກ້ອງອ້າຍ ແລ້ວຫັນອອກໄປເລີຍ. ຍິງກ້ອງອ້າຍ ແລ້ວຫັນອອກໄປເລີຍ. ໂດຍ. ໃສຈະວ່າສີເຂົ້ານະ ຢູ່ໃສ? ເຮືອນນ້ອງມີໂຮງສີເຂົ້າເນາະ. ສະບາຍດີແມ່ ສະບາຍດີບ້ານສວນ. ອັນນີ້ເຈົ້າຕຳບໍ່? ຕຳຊິ້ນ. ແລ້ວລູກສາວເຮັດເປັນບໍ່? ຜູ້ນ້ອຍເຮັດເປັນຢູ່ບໍ່? ເປັນຢູ່ບໍ່? ກຳໄມ້ເຕະ ເຕະຕານຕານ. ເຕະ ເຕະ ດັງ ໄດ້ ໄດ້. ໂອ້ ໄດ້ ຜູ້ນ້ອຍກໍເຮັດໄດ້. ຜູ້ໃຫຍ່ເດ ສະຖາມພາສາໃຫ້ເຮົາແດ່. ລູກສາວໃຫຍ່ກໍເຮັດໄດ້ບໍ່? ລູກສາວກໍໃຫຍ່. ເຕະເຍະ ໄດ້ເບິດ ລູກສາວໃຫຍ່ກໍທຳໄດ້ເບິດ. ໂອ້ ໄດ້ເບິດຄັບ. ນ້ອງກຳລັງຊິສີເຂົ້າເດີຄັບທຸກຄົນ. ສຽງດັງແດ່ເດີ ເອົາຊ່ວງນ້ອງສີເຂົ້າ. ໃສຈະເວົ້າຫ້ຳ ນີ້ບໍ່ຫ້ຳບໍ່? ດອຍ. ດອຍ. ເພິ່ນວ່າເອົາຫ້ຳ ຕຳແຂ້ວລະເອົາຫ້ຳມານຳ. ພາສາບ້ານເຈົ້າເອີ້ນວ່າຈັ່ງໃດ? ໂດຍ. ໂດຍ. ໂດຍໄທ. ບໍ່ແມ່ນຊໍບໍ່? ໂດຍໄທ ຊໍ. ໂອ້ຍ ຊໍກໍຄືເຂົ້າໄຮ່ນະທຸກຄົນ. ໂດຍໄທ ຊໍ ເຂົ້າໄຮ່ ເຂົ້າໄຮ່ ເຂົ້າເປືອກພີ່ນ້ອງ. ເອົາ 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 ນ້ອງກໍຊິສີເຂົ້າ. ງາມເນາະ ເສື້ອເຈົ້າເນາະ. ຂໍແດ່ ຂາຍບໍ່? ຂາຍ. ງາມ ງາມເດີທຸກຄົນເອີຍ. ສາວລາວເຂດນີ້ງາມແບບທຳມະຊາດເລີຍພີ່ນ້ອງ. ສະບາຍດີ. ສະບາຍດີ. ມາແຕ່ໃສນີ້ນ້ອງ? ມາຫາໜໍ່ໄມ້. ຜູ້ດຽວເຈົ້າບໍ່? ແມ່ນ. ເຈົ້າຄືບໍ່ໄດ້ຊວນຂ້ອຍໄປນຳ? ບໍ່ໄດ້ເຫັນ. ບໍ່ໄດ້ເຫັນ. ໂອ້ ເອື້ອຍຫາໜໍ່ໄມ້ ສ່ວນນ້ອງຫາກະມາຕັກນ້ຳທຸກຄົນ. ນີ້ລະວິຖີຊີວິດບ້ານເຮົາທຸກຄົນ. ອັນນີ້ຄືສາວແຊັກເດີພີ່ນ້ອງ. ມີແຕ່ຄົນງາມໆເລີຍໝູ່ບ້ານນີ້ທຸກຄົນເອີຍ. ຕອນນີ້ສາວເຊີກັບສາວເລດສີເຂົ້າ. ຢູ່ໃສຈະວ່າຫ້ຳ ຫ້ຳຢູ່ໃສ? ນີ້. ອັນນີ້ບໍ່? ສີເຂົ້າລະເອົາຫ້ຳມານຳເນາະ. ໄດ້ສາວເລດ ແລ້ວລະບໍ່ ເຈົ້າສີບໍ່ນ້ອງ? ໄດ້ເຂົ້ານຳ ໄດ້ຫ້ຳນຳເນາະ. ເອົາເບິດຄູ່ຢ່າງເນາະເຈົ້າເນາະ. ຕະລຶບພຸ່ງໆ ຕະລຶບພຸ່ງໆ. ເບິ່ງອ້າຍເຮັດໃຫ້ບໍ່? ມັນຈະບໍ່ພຸ່ງໆໃສ່ເຈົ້າ. ແຕ່ງໂຕງາມໆຄັບສອງຄົນນີ້. ໂອ້ ສວຍອີ່ຫຼີ. ອໍແຮງ ອໍແຮງ ອໍລຶ. ຊຸດລາວນີ້ເຂົ້າກັບຮ່າງກາຍລາວເລີຍເນາະ. ແມ່ນ ແມ່ນ. ຫຸ່ນລາວສອງຄົນນີ້ຫຸ່ນດີເດ້ທຸກຄົນເອີຍ. ສະໄໝຄັນລາວພຸ້ນແຫຼະວະ ຄວາມງາມ. ເນຕະເຮາະເດີ. ເຈົ້າຊິເຮັດຫຍັງກິນຕອນແລງ? ໂອ້ ຕົ້ມອາບັງ ອາບັງອາໄລເນາະ. ບ່າວບຸນຕາຊິຖ້າກິນນຳໄດ້ຢູ່ບໍ່? ບໍ່ໃຫ້ກິນບໍ່? ໂອ້ ຖ້າໄດ້ລາວ ກິນໄດ້ ຖ້າໄດ້ ແຕ່ລາວເບິ່ງຕາລາວເດີ ຖ້າໄດ້ ເມືອແມ່ລາວວ່າ. ຢອກໆ ຄັບ ຢອກໆ. ເຮັດແບບໄອ້ເປາະ. ອີເປາະໄປແຫຼະ ອີເປາະເລີຍ. ເປາະຈຸກິນ. ສາມສາວເລີຍຄັບທຸກຄົນ ໄດ້ມາເຈີສາມສາວເລີຍ. ມາຕະໂຍແບກອັນນີ້ ຄືແບກບາດເລີຍ ບາດເລີຍ. ໂອ້ ແຂງແຮງເລີຍຢູ່ເຮືອນ. ແຂງແຮງເດີທຸກຄົນ. ຍັງເປັນຫຍັງດອກ ຫິວເຂົ້າແລ້ວເຈົ້ານະ ຍັງບໍ່ທັນກິນເຂົ້າ. ໂອ້ ຈັກໄປຍ່າງ ໂອ້ຍ ຜູ້ສາວນີ້ ແຕ່ ມີແຕ່ ມີຫຍັງ. ໂອ້ ເຮັດຫຍັງເນາະແມ່ເຖົ້າ? ໄມ້. ຊິຕົ້ມໜໍ່ໄມ້. ຫຼັງຈາກລູກສາວມາຫາແລ້ວກໍຄືອີ່ແມ່ຊ່ອຍລູກສາວເນາະ. ຕົ້ມໜໍ່ໄມ້ ໜໍ່ໄມ້ເຄືອບັງເນາະທຸກຄົນ ໜໍ່ໄມ້ໄລ່ ເຄືອບັງອາໄລ ບັງອາໄລ ບັງອາໄລ ໜໍ່ໄມ້ໄລ່ ນີ້ລະອາຫານບ້ານເຮົາ ກໍຄືໜໍ່ໄມ້ຕະຫຼອດເລີຍທຸກຄົນ. ເພາະວ່າສ່ວນນ້ອງກໍຄືຕັກນ້ຳສີເຂົ້າ ສ່ວນເອື້ອຍກໍຫາໜໍ່ໄມ້ ວຽກໃຜວຽກມັນ ຕອນເປັນສາວໂສດເນາະແມ່ເຖົ້າເນາະ. ລູກສາວແມ່ເຖົ້ານີ້ມີແຕ່ຄົນຈົບໆງາມໆເລີຍ. ຄ່າດອງແພງຢູ່ບໍ່ແມ່ເຖົ້າ? ແພງ. ປະມານເທົ່າໃດ ລູກສາວແມ່ເຖົ້ານີ້ນະ ຄ່າດອງ? 30 ລ້ານ. 30 ລ້ານ. ສ່ວນເອື້ອຍ 30 ລ້ານ. 30 ລ້ານ. ສ່ວນນ້ອງ 30 ລ້ານ. ຖ້າເອົາທັງສອງກໍຄື 60 ລ້ານ. 60 ລ້ານ. ໂອ້ ພີ່ນ້ອງເອີຍ ອີ່ແມ່ເພິ່ນວ່າ ຖ້າມັກລູກສາວເພິ່ນສອງຄົນ ຄ່າດອງ 60 ລ້ານ ເອົາຜູ້ໜຶ່ງກໍຄື 30 ລ້ານເນາະ. ລູກສາວອີ່ແມ່ນີ້ມີແຕ່ຄົນຂະຫຍັນໆເລີຍເດ້ ມີແຕ່ຄົນຈົບໆງາມໆ. ແມ່ນ. ລູກສາວອີ່ແມ່ນີ້ມີແຕ່ສອງຄົນບໍ່ ອີ່ແມ່ເຖົ້າ? ສອງຄົນ. ໂອ້ ລູກຊາຍຈັກຄົນ? ຜູ້ໜຶ່ງ. ຜູ້ໜຶ່ງ. ເອົາເມຍແລ້ວ. ໂອ້ ພີ່ນ້ອງເອີຍ ອັນນີ້ຈະເປັນອີ່ແມ່ສາວແລດສາວແຊັກເດີທຸກຄົນ. ເຂດຊົນນະບົດ ເວລາເຂົາເຈົ້າເຮັດກິນກໍຄືດັງໄຟແບບນີ້ທຸກຄົນ ເອົາຟືນ ຫຼືວ່າເອົາໄມ້ພີ່ນ້ອງ ແລ້ວກະຊິມາຂຶ້ນເຮືອນຂຶ້ນຊານ. ໝູ່ບ້ານນີ້ເຂົາເຈົ້າເຮັດກິນກໍຄືບໍ່ໄດ້ໃຊ້ຖ່ານເດ້ ໃຊ້ແຕ່ຟືນຢ່າງດຽວທຸກຄົນ. ຫຼັງຈາກສີເຂົ້າແລ້ວ ຕັກນ້ຳແລ້ວ ຕອນນີ້ນ້ອງຢາກໄປໃສຕໍ່? ຊິອາບນ້ຳ. ຊິອາບນ້ຳ. ໂອ້ ເພາະວ່າຕອນນີ້ມັນໃກ້ຊິຄ່ຳແລ້ວເນາະ. ຕອນນີ້ຂ້ອຍຖາມເລີຍເດີ ຄ່າດອງເຈົ້າ ອີ່ແມ່ເຈົ້າວ່າຖ້າມັກເຈົ້ານີ້ ຄ່າດອງ 30 ລ້ານ ເອົາໄດ້ບໍ່? ເອົາໄດ້. ເອົາໄດ້ເນາະ ແລ້ວແຕ່ອີ່ແມ່ເວົ້າເນາະ. ມື້ນັ້ນເຈົ້າວ່າຈັກລ້ານ? ມື້ນັ້ນ 15 ລ້ານ. 15. ຈິງໆ ແທ້ຂ້ອຍຖາມອີ່ແມ່ເຈົ້າວ່າ 30 ລ້ານ ເອົາໄດ້ ເອື້ອຍ 30 ນ້ອງ 30 ລວມທັງໝົດ 60 ລ້ານ. ມື້ນີ້ຂໍຂອບໃຈຫຼາຍເດີ ທີ່ພາອ້າຍໄດ້ຮັບຊົມວິຖີຊີວິດນ້ອງເດີນ້ອງເດີ. ໂດຍ. ເມື່ອໜ້າອ້າຍມີເວລາວ່າງກະມາຢ້ຽມມາຢາມກັນໃໝ່ເນາະ ໄດ້ບໍ່? ໄດ້. ອ່ະ ບາຍບາຍ FC. ບາຍບາຍ. ໄປກັນເດີຈ້າ.